ມາສ້ອມຈັກຕັດໄມ້ພີ່ນ້ອງ. ຈັກບໍ່ໄດ້ໃຊ້ແຕ່ນານແລ້ວ. ລ້າງນ້ຳມັນຂອກ ນ້ຳມັນເຄື່ອງ ລ້າງປອກ ລ້າງກະບອກກະບິວ ແລ້ວບາດນີ້ແຫຼະ ຍັງແຕ່ທໍ່ໄຟ ນີ້ທໍ່ໄຟບ່ອນນີ້ ຕໍ່ເຂົ້ານີ້ ນີ້ນະ ຮູທໍ່ໄຟ ຍັງແຕ່ໂຕນີ້ ຫົວທຽນກະໃສ່ໃໝ່ພີ່ນ້ອງເອີຍ. ແລ້ວກະລ້າງກະບິວ ປະກອບໄລ່ຟືນໄລ່ໄຟ ແລ້ວຍັງແຕ່ທໍ່ຄວັນບາດນີ້ ຍັງແຕ່ທໍ່ຄວັນຢ່າງດຽວ. ປະກອບທໍ່ຄວັນແລ້ວເສັດສັບກະຖືວ່າຈົບ. ມີແຕ່ລອງສະຕາດເບິ່ງກ່ອນພີ່ນ້ອງ ມັນຊິໄດ້ສ່ຳໃດ ເພາະວ່າຈັກເຮົາບໍ່ໄດ້ໃຊ້ ຫຼັງຈາກດຳນາແລ້ວ ດຳນາເຮັດນາແລ້ວລະເລີຍບໍ່ໄດ້ໃຊ້ ແລ້ວເຂົ້າແລ້ວນ້ຳລະ ຊິຫາຕັດໄມ້ຕັດຕອກມາເຮັດຮົ້ວເຮັດຄັງ ກຽມປະກອບມື້ນີ້.